ມາບອກ ມີແຮງເລີຍເນາະ ເອີ້ນໄດ້ວ່າວົງໃນອອກມາເປີດເຜີຍແລ້ວ ພອນຮັກເດີຊີຣີ ກຽມມີຊີຊັນ 2. ເຈົ້າເຄີຍຮູ້ສຶກສົງໄສບໍ່ວ່າ ຄວາມຮັກແມ່ນຫຍັງ? ແລ້ວເປັນຫຍັງໃຜໆກໍຕ້ອງການມັນ? ແຟນໆ ຊີຣີລາວກຽມເຮກັນອີກຄັ້ງ ເພາະລ່າສຸດທາງລາຍການ Star TV ໄດ້ຮັບຂ່າວວົງໃນວ່າ ຊີຣີດັງຢ່າງພອນຮັກເດີຊີຣີ ກຽມກັບມາໃນຊີຊັນ 2 ຫຼັງຈາກຊີຊັນ 1 ໄດ້ຮັບຜົນຕອບຮັບຈາກແຟນໆ ເປັນຢ່າງດີ. ສຳລັບຊີຣີພອນຮັກເດີຊີຣີ ຜົນງານການກຳກັບຂອງຜູ້ກຳກັບອາລົມດີ ໜຸ່ມແກ້ວຄຸງ ພອນສະຫວັນ ແສງພະຈັນ ຫຼື ຫຼາຍໆຄົນຮູ້ຈັກໃນຊື່ຂອງລຸງໜວດ. ເຊິ່ງໃນຊີຊັນ 1 ແມ່ນໄດ້ນາງເອກໄວໃສສຸດໜ້າຮັກ ນານາ ຫຼື ອາລິຍາ ສຸທຳມະວົງ ໃນບົດນາເດຍ ມາມອບຄວາມສົດໃສຜ່ານທາງເລື່ອງລາວຄວາມຮັກຂອງໄວໜຸ່ມ. ສຳລັບນາງເອກສາວຄົນນີ້ກໍຖືວ່າເປັນຂວັນໃຈຂອງຜູ້ກຳກັບເລີຍກໍວ່າໄດ້. ເພາະຜູ້ກຳກັບເພິ່ນກໍໄດ້ກ່າວຜ່ານທາງເຟສບຸກສ່ວນຕົວຂອງຕົວເອງກ່ຽວກັບນານາວ່າ ເປັນນັກສະແດງທີ່ມີພະລັງຫຼາຍ, ພ້ອມທັງເປັນຄົນມີສະເໜ່, ຮູ້ຈັກສຳມາຄາລະວະ ແລະ ມີຄວາມຮັບຜິດຊອບຕໍ່ໜ້າທີ່ສູງ. ມາລຸ້ນໄປພ້ອມໆກັນວ່າ ຊີຣີພອນຮັກຊີຊັນ 2 ເລື່ອງລາວຈະອອກມາໃນຮູບແບບໃດ, ລວມໄປເຖິງນາງເອກຂອງຊີຊັນ 2 ຈະແມ່ນໃຜ, ຕ້ອງໄດ້ລຸ້ນກັນຕື່ມ. ແລະ ຖ້າມີຂໍ້ມູນຫຍັງເພີ່ມຕື່ມ, ດຽວທາງລາຍການຈະນຳມາອັບເດດໃຫ້ທ່ານຜູ້ຊົມໄດ້ຮັບຮູ້ເດີ້.